ລອບນີ້ເປັນລອບສຸດທ້າຍພີ່ນ້ອງເນາະ. ຊິໄດ້ບໍ່ໄດ້ກໍຄືປິດເກມບາດນີ້ ຊິເຂົ້າໄປຫາກັນ. ແຕ່ວ່າປ່ານີ້ນະ ຊິເປັນປ່າຫານາງມັນພີ່ນ້ອງບາດນີ້. ຄືແມງອີນ້ອຍນະ ຄືຈົບໄປແລ້ວເນາະ ຄືມັນມີແຕ່ຢູ່ເທິງ. ລອບນີ້ຄືຊິມີແຕ່ໂຕນາງມັນຢ່າງດຽວເນາະ ໂຕນ້ອຍຊິບໍ່ມີແຖວນີ້. ແຕ່ຖ້າເບິ່ງບັດເມືອພີ່ນ້ອງວ່າ ໃນເບິດທີມເຮົານີ້ ໃຜຊິໄດ້ຫຼາຍກວ່າກັນເນາະ. ພໍ້ກັນອີກແລ້ວພີ່ນ້ອງເນາະ EP 2. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ຖ້າເບິ່ງວ່າຊິມີນາງຫຼາຍບໍ່ເນາະ. ດຽວນີ້ມັນຄືຊຸ່ມ ມັນດຶກແລ້ວບໍ່? ຮະ? ໄປ ໄດ້ບໍ່ໄດ້ກໍຄືປິດເກມແຫຼະ ລອບສຸດທ້າຍພີ່ນ້ອງ. ໄດ້ ມັນຈະຫ່ຽວຫວນວາຍຢູ່. ໂອ້ຍ ມັນລະໄປຍ່າງມາຍ່າງມາ. ເອີ ມັນຈັບຢູ່ໃນເທິງນີ້ເນາະ. ແມງອີໂຕໃຫຍ່ພີ່ນ້ອງ ລົງມານີ້ມີແຕ່ໂຕໃຫຍ່. ມັນບິນມາຈັບບໍ່ຫອຍ ໂຕໃຫຍ່. ມາຮອດເຮືອນແລ້ວພີ່ນ້ອງ ຮອດເຮືອນແລ້ວຈ້າ. ຂໍນອນຮ້ອນແນ່ເລີຍມື້ນີ້. ນີ້ມາເບິ່ງຂອງເຮົາພີ່ນ້ອງ ຮອດເຮືອນແລ້ວ. ໄກ ພໍດີ 10 ໂມງກວ່າ. ຫຼາຍໆ ນີ້ຂອງຂ້ອຍ ເພິ່ນຖ່າຍຄລິບນຳ ເກັບນຳໄດ້ຫຼາຍເຕີບເດ້ພີ່ນ້ອງ. ໂອ້ ຫຼາຍໆ ຕົວນ້ອຍຕົວໃຫຍ່ ຕິດເຫຼືອງບໍ່ອີອີ? ບໍ່ ແມງອີ ແມງອີເດ້ ໂຕໃຫຍ່ ນີ້ໂຕໃຫຍ່ມັນ. ສ່ວນຫຼາຍບ້ານເຂົາເຈົ້າ ເຂົາເຈົ້າຊິໄປຫາເອົານາງມັນແບບນີ້. ນີ້ໄດ້ແລ້ວ ໄດ້ອີ່ເບີນາງມັນ. ໄດ້ ນີ້ ເຂົາຊິໃສ່ຂວດມັນຈັ່ງບໍ່ດຳ ເຂົາວ່າ ມັນຂີ້ມັນອອກ. ຕົວນ້ອຍຄູປຶກໆລົງມາ ເຮົາແວ່ສາມສີ່ບ່ອນເນາະ ຕອນທຳອິດນັ້ນຫຼາຍ ແວ່ໄປແວ່ມາ ເຮົາບໍ່ຢາກມີບາດນີ້ ມັນກໍຊິເລີ່ມດັບແລ້ວ ເພາະວ່າ ເຮົາໄປເລື້ອຍ ຂອງເບົາອ້ອຍເດ້ ມັນຫຼາຍປານ ນີ້ ກັນເວົ້າກັນວ່າ ໂອ້ຍ ເປົ້າໝາຍເຮົາຄົນລະຖັງວ່າ ຂ້ອຍເກືອບເຄິ່ງຖັງພີ່ນ້ອງພຸ້ນ. ບ້ານເຂົາມັນ ແຖວນີ້ມັນຄົນບ້ານ ຫຼາຍໝູ່ບ້ານໄປເຍືອງເຮົາຫຼາຍເນາະ. ແມ່ນ ລົດອື່ນໆ ອັນຢູ່ພຸ້ນນະ ເຂົາຄົນບໍ່ໄດ້ຫຼາຍນະ ເຂົາເຍືອງ ມັນກໍລະໄດ້ເປັນມື້ລະຖັງເລີຍ ເອົາໄປ ຈະໃສ່ນຳກັນນີ້ເລີຍ. ມື້ອື່ນເຮົາກໍຊິໄວ້ຂົ້ວໄວ້ທອດເນາະ ໃສ່ລົດນະ ບໍ່ເນົ່າບໍ່ນາງ. ເກືອບເຄິ່ງຖັງ ສີໃຫຍ່. ກິນບາດນີ້ ທອດ ທອດກອບໆ. ແມ່ນ້ອງເມຍກໍໄດ້ຫຼາຍເຕີບ ຍາຍລຸນກໍໄດ້ຫຼາຍເຕີບ ປາແຫຼກໍບໍ່ຫຼາຍ ເກັບຜູ້ດຽວໄດ້ຢູ່. ເຈົ້າພໍ່ຈະໃຫ້ເຂົ້າໄປ ເດ້ນາງ ຢາກໄປຢູ່ບໍ່ແມ່? ໄປກໍໄປເຮັດຫຸ່ງເຮັດ ເຂົາໄດ້ບັກຫຼາຍໆ ໄດ້ອ້ອຍນາງມັນ ນາງມັນ ມັນຊິບໍ່ຕາຍບໍ່ນ້ອຍນາງ ມັນກໍຢູ່. ທອດຫັ້ນແຫຼະເນາະພີ່ນ້ອງ ເຂົາເອົາໃສ່ຕູ້ເຢັນໄດ້ໄວ້ ຈັ່ງບໍ່ເນົ່າເນາະ ຈັ່ງບໍ່ເນົ່າ ໃສ່ຖົງ ບໍ່ ເອົາໄວ້ໃນຕູ້ເຢັນມັນກໍບໍ່ໄດ້ຕາຍເດ້. ບໍ່ເລີ ເທົ່າໃດມື້ຍັງຢູ່ຫັ້ນ ຍັງຢູ່ຫັ້ນ. ຫ້ອງ ໃສ່ຖົງຢາງ ໃສ່ຕູ້ເຢັນເດີ. ໃສ່ຖົງຢາງຊິ ເບິ່ງ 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 ໃຫ້ມັນຈົກເບິ່ງ ເບິ່ງ ຢ່າໄປຄົ້ນມັນ ມັນຊິຕາຍ. ຢູ່ໃສ່ ໃສ່ເອົາໄປໂລດ. ແຮງເຂົາມາຂາຍ ເຂົາບໍ່ໄດ້ມີຕົວນ້ອຍໆ ຕົວໃຫຍ່ເລີຍ ເຂົາບໍ່ເອົາເລີຍ. ຖືວ່າມ່ວນພີ່ນ້ອງ ຖືວ່າມ່ວນຢູ່ເດ້ ເປີດປະສົບການຄັ້ງແລກເນາະ ມ່ວນຢູ່. ປານນີ້ເນາະ ສ່ຳຊິເກັບ ເກັບຈົນບໍ່ຫວາດບໍ່ໄຫວພຸ້ນລະ ໃຜໄວເກັບໄວກໍໄດ້ຊີ້ນະ ໄປເກັບຊ້າກໍບໍ່ທັນມັນເນາະ ມັນບິນໄວ ມັນບິນ ມັນປົບໄວຫັ້ນນະພີ່ນ້ອງ. ເວລາມັນ ເຮົາສັ່ນປຸບ ມັນກໍຊິແລ່ນລົງມາຕາມໄຟ ພໍເກັບໄປເກັບມາບໍ່ທັນ ມັນກໍບິນຂຶ້ນຄືນ ມັນກໍໄປຈັບແຖວງ່າໄມ້ຄືເກົ່າຫັ້ນເດ້ ເຮົາຈັບບໍ່ທັນ ປະມານນີ້ ມ່ວນຄັກ. ຫຍັງນີ້ລູກ ປາດ ໄດ້ກະຊາມໜຶ່ງພີ່ນ້ອງ ແມງໄມ້ເຮົາໄປເຍືອງມື້ຄືນ ແມ່ໄປເອົາຖົງຢາງມາແມ່ ແບ່ງໃຫ້ອາມາລາ ຢືມລົດເພິ່ນໄປມື້ຄືນນີ້ແມ່ ບໍ່ມີລົດ ເລືອກນາງ ນາງກໍໄດ້ ໂອ້ ສອງສາມໂຕ ໄດ້ກະຊາມໜຶ່ງພີ່ນ້ອງ. ແມ່ນ້ອງເມຍກໍໄດ້ຫຼາຍເນາະ ຜູ້ໃດກໍໄດ້ຫຼາຍ ແຕ່ວ່າອັນຊິແບ່ງໃຫ້ອາມາລາ ເພື່ອເພິ່ນຢາກເອົາໄປກິນຢູທູບ ເພື່ອໝູ່ເພິ່ນມາອີ່ຫຍັງຈັ່ງຊີ້ນະ. ສ່ວນແບ່ງເດ້ ຢືມລົດເພິ່ນເດ້ ຂີ່ເພິ່ນກໍຢາກໄປ ເຂົ້າໄປວ່າມາ ຂ້ອຍວ່າເມື່ອຍ ໄປພໍດີລາວຢາກມາ ຊຸມເຮົາໄປບໍ່ແມ່ນ ເກັບຈົນເປັນວິນໄດ໋ແມ່ ໃຊ້ຊິໄດ້ຊ່ຳນີ້ ເຈົ້າພໍ່ເຂົາເຈົ້າຈະເປັນວິນເຂົາ ເກັບຈົນ ເພາະວ່າເຮົາໄປ ບາດນີ້ມັນໄກພ້ອມ ເຂົາໄວ້ຈັ່ງບໍ່ດັງເຂົາມາເນາະ ນີ້ນະ ເຂົາໃສ່ນ້ຳ ແຕ່ກີ້ຂ້ອຍວ່າຊິເອົາໄຟອັນໂຊລາເຊວໄປພີ່ນ້ອງ ແຕ່ວ່າມັນໜັກ ມັນໃຫຍ່ແຫຼະ ແມ່ນເທົ່າແຫຼະ ແລ້ວບໍ່ເອົາໄປອີກກໍຢ່າ ມັນຊິເປັນອັນ ມີແຕ່ກໍໜໍ່ໄມ້ ແລ້ວເຮົາຍ່າງໄປທາງພື້ນມັນນະ ລອດໄປ ເອີ ລອດໄປ ກໍໜໍ່ໄມ້ມັນສູງມັນໃຫຍ່ ມັນບໍ່ໄດ້ມີລົມມີຫຍັງເຂົ້າເລີຍແຫຼະ ໂຄດຮ້ອນ ມາ ແມ່ແບ່ງອອກໄປໃຫ້ເຖົ້າອາບເນາະ ຖອດແລ້ວ ບໍ່ ອໍ ຍັງບໍ່ໄດ້ຖອດ ພໍ ອັນນີ້ກໍຊິເປັນໝາກໄມ້ເນາະ ນີ້ມາເບິ່ງເລີຍ ຂ້າງແກະອັນປີກເດ້ ແກະປີກອອກອີກໄດ້ນີ້ນະ ເພື່ອຊິໄດ້ກິນ ບາງຄົນເຂົາກໍເອົາແຕ່ຕົວໃຫຍ່ ລົດຊາດມັນເປັນແນວໃດສາວລອຍ? ລົດຊາດມັນຊິອອກມັນໆ ພີ່ນ້ອງ ອອກມັນໆ ແມງອີກໍຄ້າຍໆຈັກຈັ່ນຫັ້ນລະ ມັນໆ ກອບໆ ດຽວກັນ ຂົ້ວແລ້ວ ແຕ່ມັນບໍ່ໄດ້ມີໄຂ່ຄືອັນຈັກຈັ່ນ ຢ່າໄປບີບ ຂົ້ວແລ້ວເອົາຜັກກະໂດດມາຫໍ່ ມັນກໍບໍ່ຄ່ອຍມີລົດຊາດປານໃດດອກ ແຕ່ວ່າກໍພໍກິນເນາະ ແຊບ ແຕ່ມັນກໍບໍ່ຢູ່ທ້ອງປານໃດ ມັນບໍ່ມີເລືອດຫັ້ນນະພີ່ນ້ອງ ກໍພໍແບບແມງໄມ້ ພໍທອດກິນຫຼິ້ນຫຍັງປະມານນີ້ນະ ຕັ້ງແຕ່ແມງມັນນະ ຂີ້ໆ ແລ້ວເນາະ ທອດກອບໆ ກິນຫຼິ້ນ ກິນກັບເຂົ້າ ມີແມງຕົວນ້ອຍຕົວໃຫຍ່ນີ້ ຜັກກະໂດດມາຫໍ່ຈ້ຳແຈ່ວແຊບ ໃຫ້ແມ່ເຖົ້າເນາະ ແມ່ຕ່ອຍມາແຕ່ເຮືອນລາວພຸ້ນລະ ຊິເບິດເດີ ອັນຊິເປັນໝາກມ່ວງມັນບອກລະເລີຍ ກິນ ເອົາ ໝາກມ່ວງບໍ່ແມ່ນເຮົາ ແຕ່ວ່າ ຫຼົ່ນ ກະຕ່າໜຶ່ງພີ່ນ້ອງ ສ່ຳຊິກິນ ຫຼົ່ນ ສຸກມ່ວງ ໄປພັດບໍ່ໄດ້ກິນອີກຈ້າ ວ່າຊິອອກນາຢູ່ມື້ນີ້ກະອອກແມ່ ເບິດໝາກມ່ວງດອກຍາມນີ້ ເອົາໂລດນະ ຍາມໝາກມ່ວງສຸກ ມັນບໍ່ຄົນສວຍ ບໍ່ໄດ້ຍາກ ປິດເຄື່ອງເລີຍ ມັນໝາກມ່ວງສຸກ ເອົາໄວ້ກິນກັບມັນ ໄປ ໄປຫາຄຸນຍາຍ ໝາກມ່ວງພີ່ນ້ອງ ສ່ຳຊິກິນເນາະ ຊິເບິດ ແຕ່ໝາກມ່ວງສຸກ ແຕ່ວ່າໃກ້ຊິເບິດແລ້ວແຫຼະເນາະ ໄດ້ກິນອີກຮອບໜຶ່ງສອງຮອບກໍເບິດແລ້ວ ຄຸນຍາຍມັກ ຄັນບອກອອກໄປໃຫ້ກໍບໍ່ໄດ້ກິນ ບໍ່ໄດ້ເຂົ້າມາ ຄຸນຍາຍບໍ່ໄດ້ເຂົ້າມາແລ້ວດຽວນີ້ ນອນນາເລີຍ ນອນນາເລີຍແລ້ວ ແຕ່ເກົ່າຍາມວັນສິນໄດ້ເຂົ້າມານອນບ້ານ ມາກິນເຂົ້າຢູ່ເຮືອນ ດຽວນີ້ບໍ່ມາແລ້ວ ແຕ່ເກົ່າລາວຊິເຂົ້າມາ ຊຸມື້ນີ້ລາວບໍ່ມາ ແຕ່ກີ້ຢູ່ແຕ່ບ້ານນາບໍ່ຢາກອອກ ເອີ ຊຸມື້ນີ້ນອນນາແລ້ວບໍ່ຢາກອອກບ້ານ ນອນຫ້ອງແອ ເດີ ນອນຫ້ອງແອແລ້ວ ຢູ່ກັບສວນ ຢູ່ກັບສວນເດ້ ຫຼາຍສວນພ້ອມ ບາດນີ້ບໍ່ແລ້ວຈັກເທື່ອ ບໍ່ໄດ້ເຂົ້າ ເພື່ອຊິໄດ້ກິນ ພີ່ນ້ອງເອີຍ ປິດປີກ ບໍ່ປິດພັດແຍະຕອນກິນ ເຮົາຊິທອດເອົາ ມັນກະ ມັນຈັກຜ່າວນະ ບ້ານເຂົາເຈົ້າ ເຂົາເຈົ້າຫາເອົາແຕ່ນາງມັນແບບນີ້ ມັນຊິແຊບ ອັນມັນ ອັນນີ້ກໍມັນກໍຢາກຜ່າວ ມັນຢາກອັນນະ ກໍພໍກິນຫັ້ນລະ ບ້ານເຮົາໄປບໍ່ເຄີຍມີເນາະ ຫຼາຍເອົາເບິດ ເຮົາບໍ່ໄດ້ເລືອກພີ່ນ້ອງ ເຮົາຫາບໍ່ເປັນ ພໍ່ແມ່ມັນແລ່ນລໍຄາບເດ້ ແມ່ນ ຮູມັນກໍປ້ຳລົງໄປຢູ່ແຖວທົ່ງນະ ວ່າແມ່ນແມງໝີ່ແມງເມົາ ວ່າແມ່ນແມງເມົາຫັ້ນນະພີ່ນ້ອງ ແບບນັ້ນໂລດ ແມງເມົາ ບຶມບຶມບຳ ບິນສາແຕກແບບລຸ່ມໆ ເກັບຈົນແບບບໍ່ຫວາດບໍ່ໄຫວຫັ້ນນະ ຄັນເຮົາເກັບບໍ່ທັນມັນກໍບິນຂຶ້ນນັ້ນ ຈັບຕົ້ນໄມ້ຕໍ່ອີກເດ້ ແບບ ແມງອີກະຄືກັນກັບແມງຈັກຈັ່ນຫັ້ນແຫຼະພີ່ນ້ອງ ສາຍພັນດຽວກັນ ສາຍພັນດຽວກັນ ຄັນບໍ່ຈັກແມງອີກະຮູ້ຈັກຈັກຈັ່ນກະນັ້ນແຫຼະ ມັນຊິຄ້າຍໆກັນ ລົດຊາດກໍຄ້າຍໆກັນຫັ້ນລະ ແບບແທບບໍ່ແຕກຕ່າງປານໃດ ແຕ່ແມງອັນມັນຊິແໜ້ນກວ່າແມງຈັກຈັ່ນ ຈັກຈັ່ນນະມັນຢາກໂບ ມັນໃຫຍ່ກວ່າ ໂຕມັນໃຫຍ່ກວ່າ ມັນຢາກໂບໃນກົ້ນມັນ ຝົນກໍບໍ່ຕົກເນາະ ສວນກໍບໍ່ໄດ້ຫົດ ບໍ່ໄດ້ໃສ່ຝຸ່ນເລີຍ ແລ້ວມັນຊິມີແມງອີກແມງໜຶ່ງອະພີ່ນ້ອງ ຈັກຈັ່ນໃຫຍ່ອະ ເຂົາເອີ້ນແມງມ່ວງບໍ ມັນຊິຈັບຢູ່ໃນແຖວອັນກົກຍາງ ກົກຍາງ ກົກກຸງ ຢູ່ແຖວຫ້ວຍແຖວ ທຳອະໄລຄຸນຍາຍ? ງຶບ ເອົາໝາກມ່ວງ ເອົາແມ່ໝາກມ່ວງ ນີ້ໝາກມ່ວງມັນ ເຈົ້າຢາກໝາກມ່ວງມັນ ສຸກແລ້ວ ນີ້ ເອົາມາໄດ້ສີ່ ຈັກໝາກແຫຼະ ຫ້າໝາກບໍ? ອັນນີ້ ມັນມີຕໍ່ ອັນນີ້ເຮົາມາໃຫ້ອຳມາລາໄວ້ຖອດສູ່ໝູ່ເພິ່ນ ກາຢືມລົດເພິ່ນ. ປຸ້ນແທ້ ຍ້ອນປຸ້ນເຖິງມາຟັກ ປຸ້ນລະ ແຊບບໍ່? ຕົວມັນແຂງ ແຊບໆ ມັນຄືກັນກັບກິນຈັກຈັ່ນນີ້. ກິນກັບຜັກກະໂດນເນາະ ປົ່ນແລ້ວກິນກັບອັນຜັກກະໂດນອ່ອນເດ້. ມັນມີຕໍ່ແມ່ ອັນກໍເລີຍເອົາໄດ້ສ່ຳນີ້ ແຕ່ວ່າມ່ວງອັນນີ້ມັນໃກ້ຊິເບິດແລ້ວໃດ໋. ຟ້າວກິນເດີ ຍາມແທ້ນີ້ເຮົາບໍ່ໄດ້ມີເດ້. ນັ້ນແຫຼະ ເຈົ້າວ່າມັນເບິດເດ້ ເພາະວ່າມັນຊິເບິດແລ້ວ ມັນຕົ້ນນະ ໃນເຮືອນ ຊິເບິດຍາມມັນລະ ເຫຼືອບໍ່ຫຼາຍ. ເອົາມາປະໄວ້ໃຫ້ແມ່ເຖົ້າ ແມ່ເຖົ້າຢູ່ໃນເຮືອນ. ຫຶ? ເປັນບົ້ງເນາະ. ໝາກມ່ວງມັນ ປາມັນສຸກ ມັນຈະເປັນບົ້ງ. ຖ້າມັນສຸກແລ້ວນີ້ ນີ້ມັນຕ້ອງແບບນີ້. ໝາກມ່ວງມັນນະ ມັນຈັກຊິບໍ່ ມັນຄາຕໍ່ໃນເຮືອນນະພີ່ນ້ອງ ມັນເຫຼືອ ມັນບໍ່ຫຼາຍດອກ ມັນເປັນໜ້ອຍດຽວໜຶ່ງ ໝາກມ່ວງມັນກໍພໍເຫັນແຕ່ຍ່ອຍໆຫັ້ນແຫຼະ ໃນບ່ອນເຮົານັ່ງຫັ້ນລະ. ເພາະงั้ນມັນກໍຫຼົ່ນ ມັນກໍກິນບໍ່ໄດ້ຊີ້ນະ. ຫຼາຍບໍ່ ຄືນນີ້ໄປໄດ້ສອງ. ແມ່ນ ໄດ້ຫຼາຍເຕີບຢູ່ ໄດ້ພໍໆກັນນະ ແຕ່ລະຄົນນະ ໄປນຳກັນນະ ໄດ້ພໍໆກັນນະ ໄດ້ ໃຜກໍໄດ້ຫຼາຍເບິດ. ເດິກບໍ່ ຍັງມາ 10 ໂມງປາຍມາ ເພື່ອມາຮອດພີ້ກໍດີ ພໍດີ 11 ໂມງຄືນ. ນີ້ຄືແມງເມົານີ້ແມ່ ອື້ນຢູ່ ເກັບນຳກໍຈົນບໍ່ທັນ. ບິນແລ້ວເນາະ. ແມ່ນ ບິນລົງມາໃສ່ໄຟເດ້ ແລ້ວກໍໄລ່ ແລ້ວກໍຄຸບເອົາ ຄືເຮົາຫາອັນແມງອັນນີ້ນະແມ່ ສັ່ນອັນແມງອັນຫຍັງ ແມງຂະໜູນນີ້ນະ ແບບນັ້ນແຫຼະ ເອົາໄຟໄຕ້ແລ້ວກໍສັ່ນເອົາ. ບໍ່ເຄີຍໄປ ແຕ່ຄັ້ງແລກກໍເລີຍຢາກລອງໄປຫັ້ນນະພີ່ນ້ອງ. ຈະໄປຫາແມ່ໃຫຍ່ມາລາກ່ອນ ເພິ່ນຢູ່ເຮືອນບໍ່? ຊິໄປໃສ? ຊິເມືອແລ້ວ. ສະບາຍດີພີ່ນ້ອງ ກັບແລ້ວ. ໂອ້ ຊິກັບແລ້ວ ມາຈັກມື້? ສີ່ມື້ບໍ່? ໂອ້ ຫຼາຍວັນແລ້ວ ສີ່ມື້ແລ້ວ. ຕອນກັບມາບໍ່ໄດ້ມີເຄື່ອງ ບັດຕອນເມືອເພິ່ນບັກຫຼາຍໜຶ່ງ ແມ່ເພິ່ນຝາກມາໃຫ້ແຕ່ໄທ. ບ່າວວົງຊິກັບແລ້ວພີ່ນ້ອງ. ອຳມາລາຢູ່ສວນ ຊິກັບເລີຍບໍ່ນີ້? ແມ່ນໆໆ. ອໍ ຊິສັດລົງທ່າພັງທອງເລີຍ. ຊິລົງໄປສຳພາດເລີຍບໍ່ນີ້? ມື້ອື່ນ. ມື້ອື່ນບໍ່ສຳພາດ? ແຕ່ວ່າຕ້ອງຕຽມອັນເອກະສານເດ້ ຕ້ອງໄປກອບເອກະສານນານາຕ່າງໆ ຫຼາຍຢ່າງ. ສະຫຼຸບແລ້ວຊິໄປເກົາຫຼີ. ເອົາໄປແມ່ເນາະ ໄປຫາເງິນເດ້. ບາດນີ້ບໍ່ເນັ້ນຖ່າຍຄລິບ ແຕ່ວ່າກໍຍັງຖ່າຍຄລິບຢູ່. ຖ່າຍຄລິບຢູ່ ຄລິບປົກກະຕິ ເຮົາກໍຫາເງິນສອງທາງເດ້. ຖ້າໄປພຸ້ນມີເວລາຖ່າຍກໍຊິຖ່າຍ ຄັນບໍ່ມີເວລາກໍ ແມ່ນໆ ກະຊິກາຍເປັນງານຫຼັກຢູ່ພຸ້ນ. ແປງລົດມາຫາກໍໄດ້ເຊົ້ານີ້ແຫຼະ ປ່ຽນສາຍນ້ຳມັນ. ໄປເຮັດງານຢູ່ພຸ້ນກໍໂອເຄຢູ່ ເພາະວ່າມັນໄດ້ເງິນເດືອນຕາຍໂຕຫັ້ນນະ. ຄືເຮົາເຮັດຊ່ອງຢູທູບແບບ ມັນບໍ່ແນ່ນອນເດ້ ມັນບໍ່ໄດ້ວ່າຕາຍໂຕເດ້. ຂຶ້ນກັບວິວເນາະ. ແມ່ນ ຂຶ້ນກັບວິວ ແລ້ວກໍຂຶ້ນກັບເຮົາຖ່າຍນຳ. ແມ່ນໆ. ແລ້ວກໍມັນບໍ່ແນ່ນອນຫັ້ນນະ. ກະມາລຸ້ນກັນວ່າຊິຖືກນາຍຈ້າງດີຫຼືບໍ່ດີ ຫຼືວ່າຈັ່ງໃດ. ໄປ ເປັນການສ່ຽງໂຊກເນາະ. ຄັນນາຍຈ້າງດີບອກຂ້ອຍແລ້ວ ຂ້ອຍຊິໄປນຳ. ໄດ້ ໄດ້ ສາວລອຍກໍໃຫ້ມາບອກຢູ່. ຄືວ່າສາວລອຍກໍຢາກໄປ. ແມ່ນ ເມຍຂ້ອຍຢາກໄປເຮັດງານຢູ່ພຸ້ນເດ້. ເອົາໄປກໍດີ ໄດ້ໄປເປີດປະສົບການໃໝ່ໆ ໄປເປີດໂລກກວ້າງເດ້. ໄປລອງເບິ່ງເລີຍເນາະ ເກົາຫຼີ. ມັນກໍບໍ່ໄດ້ດົນເດ້ 5 ເດືອນໜຶ່ງ. ຖ້າວ່າມັນບໍ່ໂອເຄກໍມາໃນ 5 ເດືອນ ຖ້າວ່າມັນໂອເຄກໍຕໍ່ອີກເປັນ 8 ເດືອນ. ຕໍ່ໄດ້ເລື້ອຍໆບໍ່? ບໍ່ ໄດ້ຮອດແຕ່ 8 ເດືອນ. ຮອດແຕ່ 8 ເດືອນບໍ່? ແລ້ວໄດ້ມາ ມາສະໝັກໃໝ່. ອໍ ໄດ້ສະໝັກໃໝ່ອີກຮອບ. ແຕ່ກໍບໍ່ຍາກເດ້ ສະໝັກຮອບສອງນີ້ມີແຕ່ເອກະສານກໍມີແລ້ວເດ້ ໃບຕາດິນກໍມີແລ້ວ. ອໍ ຕຽມໄປຢ່າງດຽວ. ບ້ານຂ້ອຍກໍໄປສອງສາມເທື່ອ ສາມເທື່ອແລ້ວ. ໂອ້ ບໍ່ຍາກ ໄດ້ໄປເທື່ອດຽວນັ້ນ. ຮອບສອງຮອບສາມ ຄັນມີຄົນເຄີຍໄປແລ້ວກໍໂອເຄຢູ່ນະ. ແມ່ນ. ຖ້າເບິ່ງກັນ ພີ່ນ້ອງ ດຽວເດີນທາງກັບກ່ອນ ເພາະວ່າມັນສວຍລະ ເພິ່ນຮອດ. ໂອເຄ ໂອເຄ ໂຊກດີ ໂຊກດີ. ຂອບໃຈຫຼາຍໆເດີທີ່ຕ້ອນຮັບ. ໂຊກດີ ໂຊກດີ ມື້ໜ້າຈັ່ງມາກັນໃໝ່. ພໍ້ກັນໃໝ່ມື້ໜ້າ. ໄປບອກລາຄຸນຍາຍ. ໄດ້ຄຸນຍາຍນະ ນີ້ໄງ ເພິ່ນມາສວນພີ່ນ້ອງ. ໄດ້ອັນນີ້ມາຝາກເຈົ້າ ໄປທອດກິນກັບ ແບ້ ກະໃສ່ດີຈ້າ ວົງເຫັນຊວນກັບວົງບໍ່? ຊວນ ໃນເຮືອນ ຍາວແລ້ວບໍ່ທັນໄດ້ເມືອນະ ຢູ່ໃນເຮືອນ. ແມງອີ່ ພີ່ນ້ອງເອີຍ ມື້ເຊົ້າກໍກິນ. ເຮົາຄິດວ່າລາວເມືອແລ້ວ ລາວວ່າຊິເມືອແຕ່ເຊົ້າ ລາວວ່າມາຍັງເຫັນລາວ ເອົາໄວ້ທອດກິນ. ຮະ? ວານຂີ່ລົດເພິ່ນໄປບ້ານນາງພອນລາ ລົດເພິ່ນຕາຍ ສ້ອມມັນກໍແລ້ວມື້ເຊົ້ານີ້. ອໍ ໄປສ້ອມໃໝ່ອີກບໍ່ຕອນເຊົ້າ? ອັນນີ້ເຂົາເຈົ້າຈະຂົ້ວສູ່ໝູ່ສູ່ຊ້າງກິນ. ມັນກິນລາບປາ ມັນກິນລາບປາ. ພຸ້ນລະ ທ່ຽງພຸ້ນລະ. ໂອ້ ໂອ້ຍ ແຕກຢູ່ຄືແມງເໝົາ. ເຂົາວ່າຄົນຫຼາຍບໍ່? ຫຼາຍຢູ່ຄືບຸນ. ອັນນີ້ມັນຢູ່ຕາມໃດງົງນີ້ ເກີດມາກໍບໍ່ເຄີຍໄປເຍືອງນີ້ນະ. ມັນຈັບຢູ່ແຖວຕົ້ນໄມ້ນະ ມັນຊິຢູ່ຕາມເຊ ລຸ່ມຕິດກັບເຊ ໃກ້ກັບເຊ ຕາຝັ່ງເຊ. ເອີ ຕາຝັ່ງເຊ. ອໍ ແລ້ວມັນຊິເປັນກໍໄຜ່ ສ່ວນຫຼາຍມັນມີແຕ່ກໍໄຜ່ແຖວນັ້ນນະ ກໍໜໍ່ໄມ້ ແລ້ວມັນກໍຊິຢູ່ເປັນປຸ້ມເປັນປຸ້ມກັນບໍ່? ແມ່ນ ມັນຊິຈັບຢູ່ແຖວກໍໄຜ່ ຈັບແຖວຕົ້ນໄມ້ນະ ມັນຊິຈັບແບບນີ້ລະ ຕົວນ້ອຍໆ ສັ່ນ ສັ່ນແລ້ວມັນກໍລົງມານຳໄຟ ມັນລົງມາໃສ່ໄຟ. ອໍ ຄືເກັບເອົານີ້ເລີຍ. ເອີ. ອໍ ຄືເຮົາເກັບແມງຂະໜູນນີ້ນະ. ເອີ ອັນນີ້ອອກມັນໆເນາະພີ່ນ້ອງເນາະ. ນີ້ຊິອອກມັນໆ ຢູ່ໄທມີບໍ່ເນາະ? ກໍຊິມີຢູ່ຈັກເນາະ. ມີຕິ. ຕາມເຊຕາມນະເຂົານະ ອອກມັນໆ. ອັນນີ້ປົ່ນແຊບ ມື້ເຊົ້າປົ່ນແຊບເດ້. ແມ່ນ ປົ່ນແຊບ. ຫາກວ່າຄົນແຖວບ້ານເຂົາ ເຂົາຊິໃຫ້ເອົາແຕ່ໂຕນີ້ບໍ່? ຄົນແຖວບ້ານເຂົາລະຊິເອົາແຕ່ໂຕໃຫຍ່ແນວນີ້ ແຕ່ວ່າເຂົາຊິເອົາອັນນີ້ນີ້ ນາງມັນ ໃຊ່ລະວະ? ແຕ່ໂຕນ້ອຍນະ. ບໍ່ ເຂົາເລືອກເອົາແຕ່ນາງມັນ ໃນບ້ານກໍເລືອກເອົາແຕ່ໂຕໃຫຍ່. ໂຕໃຫຍ່ແຕ່ເປັນນາງມັນອ່ອນໆນະ. ນາງອ່ອນໆນະ. ແມ່ນ ເຂົາຢູ່ໃນຄົນໃນບ້ານເຂົານະ ເລືອກເອົາແຕ່ນາງມັນນີ້ ໃຊ່ລະ ເຂົາໄດ້ບໍ່ຫຼາຍ ເຂົາບໍ່ເຫັນຊ້ຳ ມັນຊິມີນາງມັນດອກອຳລາ. ຢູ່ຄົນໃນບ້ານເຂົານະ ເຂົາຊິເອົາແຕ່ນາງ ເຂົາຖືກະປຸກໄປ ຖືກະປຸກໄປເກັບເອົາ ເກັບເອົາຈັ່ງຊີ້ນະ. ມັນແຕ່ນາງມັນຊິອັນຂຶ້ນມາຕາມເຫງົ້າໄມ້ບໍ່? ແມ່ນ ມັນຊິຂຶ້ນມາຕາມເຫງົ້າໄມ້ ແລ້ວມັນກໍມາຈັບແຖວງ່າໄມ້. ແຕ່ນາງມັນກໍຊິໂຕອ່ອນເນາະ. ແມ່ນ ມັນຊິອ່ອນໆ. ກໍຊິແຊບກວ່ານີ້ວ່າຈັກ. ມັນມີຢູ່ໃນນັ້ນ. ແຕ່ລະປີນະ ກໍຊິມີຊ່ວງເວລານີ້ເນາະ. ແມ່ນ. ຊ່ວງເວລານີ້ ແຕ່ອອກມັນໆ. ຊຸມເຮົາບ້ານໂຄກບໍ່ເຄີຍເຫັນ ເອົາເບິດ ໂຕນ້ອຍໂຕໃຫຍ່ ໄປແລ້ວກໍສັ່ນໃສ່ເອົາແລ້ວ. ບ້ານເຂົາ ເຂົາບໍ່ໄດ້ເອົາແລ້ວ ເຂົາເອົາແຕ່ນາງມັນໄປຂາຍກັບເອົາໄປກິນແຕ່ນາງມັນ. ໂຕນາງໂຕອ່ອນໂຕນີ້ເນາະ. ຄົນບ້ານໂຄກໄປພັດຈັດການເອົາຈົນເບິດ. ໃຫ້ມາກິນມັນແຊບເລີຍເນາະ ແຕ່ວ່າເຂົານະ ເຂົາກິນເບື່ອແລ້ວມັນຂາຍບໍ່ໄດ້ ເຂົາກໍ ສະຫຼຸບແລ້ວອັນນີ້ກໍກິນດິບກໍໄດ້ເນາະ. ມັນບໍ່ໄດ້ມີຢາງເລີຍ ສະອາດນະ. ຄິດວ່າຊິຢາກໄປຢູ່ບັດນີ້? ຢາກໄປຢູ່ ມ່ວນ ແຕ່ວ່າ ມ່ວນບໍ່? ເອີ ແຕ່ວ່າ ຕອນເຊົ້າລົງມາແລ້ວໂຄກໂພດບໍ່? ແມ່ນ ມັນບໍ່ໄດ້ວ່າ ໃຜພາໄປຢູ່ແຖວນັ້ນ ໄປຫາຜູ້ໃດ? ແມ່ເຖົ້າແຫຼ້ພາໄປສູ່ອັນນັ້ນເດ້ ຜົວສາວລອງຫັ້ນເດ້ ລາວກໍພາໄປ. ເຂົາຢູ່ໃນບ້ານນະບໍ່? ຢູ່ໃນບ້ານນາດູນີ້ເດ້ ແຕ່ເຂົາພາກັນໄປ. ເອີ ເຂົາເຄີຍໄປ ເຂົາເຄີຍໄປເນາະ. ແມ່ນ ເຂົາເຈົ້າເຄີຍໄປແລ້ວກໍສູ່ກັນໄປເລື້ອຍໆ ທີ່ເຂດນີ້ຂຶ້ນໄປ. ໄປປະມານຈັກຄົນ? ໂອ້ຍ ລົດຈັກຫົກເຈັດຄັນ. ປາດ ແຕກຊວດໆໄປເນາະ ເອີ ແລ້ວກໍໄປຊວດໆ ແລ້ວກໍໄປໃນບ້ານເຂົາເຈົ້ານະ ກໍຄົນນະ ໂອ້ຍ ສະເພາະຄົນແຖວບ້ານເຂົາເຈົ້ານະ ກໍສ່ຳວ່າບຸນແລ້ວ ໄປລົດບຶ້ນໆ ບຶ້ນໆ ຄົນ ແມ່ນ ມັນຫາກວ່າບ່ອນຫານະ ມັນຫຼາຍບ່ອນເດ້ ຝັ່ງເບື້ອງພີ້ກັບຝັ່ງເບື້ອງເທິງເດ້ ມັນຊິເປັນແບບຂ້າງເຊໄປເດ້. ໂອ້ຍ ຄົນເນາະ ມ່ວນ ມັນກໍບໍ່ໄດ້ວ່າຍາກ ຄືຫາກັນເຮົາໄປເຍືອງແມງຂະໜູນນີ້ແຫຼະ ໄປແບບນີ້ແຫຼະ ມ່ວນ. ມື້ ຂົ້ວໄວ້ສ້າງກິນຕອນທ່ຽງພີ່ນ້ອງ. ຂົ້ວຫຼືທອດກໍໄດ້. ໂຕໃຫຍ່ມັນນີ້ປົ່ນແຊບ ມັນ ແມ່ນ ປົ່ນແຊບ ປົ່ນແມງອີແຊບ ຕຳນ້ຳພິກນະພີ່ນ້ອງ ຕຳນ້ຳພິກ. ມັນຊິແຊບກວ່າຈັກຈັ່ນຢູ່ ແມງອີນີ້ຄັນປົ່ນ. ແມ່ນ ມັນເຕັມກົ້ນ ເນື້ອມັນເຕັມ. ແມງອີມັນເຕັມ ຈັກຈັ່ນມັນໂຫວ່. ດຽວຊິເມືອກ່ອນພີ່ນ້ອງ ໄປຫາເກືອໝູກ່ອນ. ນີ້ນະ ຂອງຝາກຈ້າ ຂອງຝາກຫຼານເຂີຍນະ ກິນມະລົງມະແລງໄປຈ້າ ແຈກ. ໃຄຢູ່ບໍ່ເກັບອັນ ໃຄຢູ່ບໍ່ເກັບອັນນັ້ນອັນນີ້ ຍັງເກັບຖືກນຳເຂົາຢູ່. ໄປນະ ມັນຕຳໜ້າຕຸກແຕັກຕຸກແຕັກນະ. ແມ່ທະລຸນວ່າບໍ່ໄດ້ຈັກໄດ້ວ່າມັນເປັນອັນແມງອັນຈັກຈັ່ນນະ. ອໍ ໄປ ຄິດວ່າແມງເງືອກ ແມງງຽກຫຍັງຫັ້ນນະ. ອໍ ມັນບິນຕາມເຮົານະ. ເອີ ທີ່ນັ້ນມັນບິນ ຈົນເຂົາບອກ ເອີ ຈົນເຂົາບອກວ່າແມງຈັກຈັ່ນເດີນີ້ ໂຕມັນບິນຕາມເຮົາ ຈັບແຕ່ສົ້ງແຕ່ເສື້ອນີ້. ເອົ້າ ແນມເບິ່ງ ເອົ້າ ແມງອີ ເພິ່ນວ່າແມງເງືອກແມງຫຍັງມາຕຳ. ເອີ ເພິ່ນວ່າເງືອກກິນຄວາຍກິນງົວນະ. ນັ້ນແລ້ວ ເລືອກ ເລືອກຫຍັງ. ເອີ ແທ້ໆນະ ແມງອີນ້ອຍ. ເອີ ມັນກໍບິນເນາະ. ເອີ ຈົນເຂົາບອກ ຈັ່ງໄດ້ຮູ້ຈັກເກັບ. ໄປກໍລຳເລີລຳເລຢູ່ແລ້ວ ບໍ່ຈັກ. ຍາຍລຸນໄດ້ຫຼາຍບໍ່? ໂອ້ຍ ໄດ້ຫຼາຍ. ໃຜກໍໄດ້ຫຼາຍຄືກັນ. ແມ່ນເພິ່ນເອົາໄປຂາຍນຳບໍ່ເນາະ ມື້ເຊົ້າເນາະ. ຈັກ ເຖົ້າວອນກໍໄດ້ຫຼາຍ ຈັບເກັ່ງເດ້ ເຈົ້າຈັບເກັ່ງນະ. ມ່ວນພີ່ນ້ອງ ມື້ຄືນນີ້ເນາະ ຫາກເສຍແຕ່ມັນໄກຊື່ໆ ລຸກຈົນບໍ່ຢາກໄດ້ ປວດກະໂຕ ຫາຈົນຮອດ 10 ໂມງປາຍຈຶ່ງໄດ້ເມືອບ້ານ ຈຶ່ງໄດ້ເມືອ. ໄປກັນຕັ້ງແຕ່ 4 ໂມງປາຍ 5 ໂມງແຫຼະ. 10 ໂມງບໍ່ຈັ່ງໄດ້ມາ? 10 ໂມງກວ່າເພື່ອມາ ເພື່ອມາຮອດພີ້ພໍດີ 11 ໂມງ. ຄລິບນີ້ກໍຊິຈົບໄວ້ສ່ຳນີ້ເດີພີ່ນ້ອງ ໄປແລ້ວ ສະບາຍດີ. ສະບາຍດີຈ້າ. ໄປແລ້ວ ຈະຊິຍ່າງມາຫຼິ້ນພີ່ນ້ອງ. ເຂົາເຈົ້າສາບໄກ່ແລ້ວແຫຼະ.